ສະບາຍດີທ່ານຜູ້ຊົມ ມື້ນີ້ຮອບສຸດທ້າຍເດີພີ່ນ້ອງເດີເນາະ. ເອົາ ປັ່ນເຂົ້າປັ່ນນ້ຳຮອບສຸດທ້າຍແລ້ວພີ່ນ້ອງເອີຍ ສຸດທ້າຍທ້າຍສຸດພີ່ນ້ອງ. ເອົາ ຂໍຖ່າຍຈັກບາດນີ້ເດີ ຂໍເກັບພາບສຳລັບປີນີ້ເນາະ. ຢ່າລືມກົດໄລກົດແຊ ແລະ ກົດ Subscribe ໃຫ້ແດ່ເດີ ທາງຄອບຄົວນ້ອງໄອທີເນາະ ຄອບຄົວນ້ອງໄອທີ VM ພີ່ນ້ອງເອີຍ. ສຸດທ້າຍທ້າຍສຸດແລ້ວປີນີ້ພີ່ນ້ອງ ສຸດທ້າຍສຳລັບປີນີ້ແລ້ວເນາະ ມື້ນີ້ເນາະ. ຂໍເກັບພາບເປັນທີ່ລະລຶກ ສຸດທ້າຍທ້າຍສຸດໃນມື້ນີ້ ໃນວັນທີເທົ່າໃດເນາະ ມື້ນີ້ເນາະ 28 ພີ່ນ້ອງເອີຍ ວັນທີ 28 ຕຸລາຄົມພີ່ນ້ອງເນາະ. ເປັນມື້ສຸດທ້າຍຂອງການທຳງານ ທຳນາປີພີ່ນ້ອງ. ສຸດທ້າຍທ້າຍສຸດແລ້ວເດີພີ່ນ້ອງເດີ ທີ່ເຮົາໄດ້ຕີເຂົ້າ ໄດ້ມຸງເຂົ້າ ຫຼືວ່າປັ່ນເຂົ້າເນາະ. ເບິ່ງເອົາພີ່ນ້ອງ ຂໍອະນຸຍາດເກັບພາບກ່ອນໜ້ອຍໜຶ່ງພີ່ນ້ອງເອີຍ ຈຶ່ງມາຊ່ວຍວຽກຕໍ່ພີ່ນ້ອງ. ໃຫ້ເຂົາເຈົ້າບຸກໃສ່ເຂົາເຈົ້າກ່ອນ. ເອົາໄປເບິ່ງບ່ອນອັນນັ້ນ ບ່ອນເຂົ້າອອກເລີຍເດີພີ່ນ້ອງເດີເນາະ. ມັນບໍ່ຄ່ອຍໄດ້ຍິນປານໃດ ຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ເພື່ອນໆ. ນີ້ພີ່ນ້ອງ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີນຳກັນເດີພີ່ນ້ອງເດີ. ຫຼາຍແລ້ວບໍ່ພີ່ນ້ອງ? ທັກທາຍສະບາຍດີເດີພີ່ນ້ອງເດີ. ສຸດທ້າຍທ້າຍສຸດແລ້ວພີ່ນ້ອງເອີຍ ສຳລັບປີນີ້ເນາະ. ສຸດທ້າຍທ້າຍສຸດແລ້ວສຳລັບປີນີ້ເດີພີ່ນ້ອງເດີ. ມື້ນີ້ເອົາຈິງເອົາຈັງເດີພີ່ນ້ອງເດີ. 68 ສອບ. ອຶດອັດແກ. 68 ສອບ ເທົ່າກັບ 2 ໂຕນ 2 ໂຕນປາຍ 2 ຕັນປາຍ ຕົກ 2 ຕັນປາຍນີ້. ເອົາມາ ອັນນີ້ກ່ອນຢູ່ນີ້ເດີ. ວັນນີ້ມັນເອົາ ເດີໝົດປີສາດ ຖ່າຍຮູບບໍ່ໄດ້. 10 ສອບເລີຍເນາະ 10 ສອບໃນ 300 ປາຍ. 300 ປາຍ. ນາຍເລີ ສອບນາຍເລີ. ກໍໄລ່ໄປ 30. ສອບໃນລະລົກວ່າ 2 ໂຕນປາຍ ອີໝູ 3 ໂຕນນັ້ນລະນະ 2 ໂຕນປາຍໆ. ສະພາບຄົນ. ໄປອາບນ້ຳນຳກັນເລີຍແທ້. ຄຳບອກໄປ ມາ ໜຶ່ງ ຮ້ອຍ ກິນວັງດຽວ ອາບວັງດຽວ. ງາມເກີນເວີຍ. ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ເອີ ຊອບ ຊອບ ສະບູນີ້ ນີ້ເຫັນບໍ່? ອາບນ້ຳອາບທ່າພີ່ນ້ອງເອີຍ ຫຼັງຈາກເລີກວຽກ 11 ໂມງນີ້ກະອາບນ້ຳຄຣຸມເຄຣມ ຄຣຸມເຄຣມນີ້ ອາບນ້ຳນຳກັນເດີພີ່ນ້ອງເດີ. ໂອ້ ເຢັນອີ່ຫຼີ ນ້ຳຫ້ວຍນີ້. ງາມກະດ້ວຍ. ຮູ້ໄໝໂດນ? ຮູ້ໄໝ? ໂອ້ຍ ອອດ ຮູ້ໄໝ? ກໍຮູ້ໄໝງາມມາດິ ຮູ້ໄໝຕະຫຼອດເລີຍ. ຊ່ຳນີ້ກໍແລ້ວແລ້ວ ອາບນ້ຳ ຊິອາບດົນໄປເພື່ອຫຍັງ? ບັດມາກ່ອນ.